ມີພິທີເຊັນບົດບັນທຶກການຮ່ວມມືວ່າດ້ວຍໂຄງການພັດທະນາບຸກຄະລາກອນ ແລະ ການແລກປ່ຽນການຝຶກອົບຮົມວິຊາຊີບ ລະຫວ່າງກຸ່ມບໍລິສັດພົງສະຫວັນຈຳກັດ, ສູນພັດທະນາສີມືແຮງງານນະຄອນຫຼວງວຽງຈັນ ແລະ ມະຫາວິທະຍາໄລເຕັກນິກກວາງໂຈວ ສາທາລະນະລັດປະຊາຊົນຈີນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ມິຖຸນາ 2026 ທີ່ສຳນັກງານກຸ່ມບໍລິສັດພົງສະຫວັນ ນະຄອນຫຼວງວຽງຈັນ, ເຊິ່ງມີຄະນະຜູ້ບໍລິຫານຕາງໜ້າກຸ່ມບໍລິສັດພົງສະຫວັນ, ສູນພັດທະນາສີມືແຮງງານນະຄອນຫຼວງວຽງຈັນ ແລະ ຜູ້ບໍລິຫານຂອງມະຫາວິທະຍາໄລເຕັກນິກກວາງໂຈວ ພ້ອມດ້ວຍຄະນະຄູອາຈານຈາກສາທາລະນະລັດປະຊາຊົນຈີນ ແລະ ພະນັກງານລະດັບສູງທີ່ກ່ຽວຂ້ອງຂອງທັງຝ່າຍລາວ ແລະ ຈີນເຂົ້າຮ່ວມ. ການເຊັນສັນຍາຮ່ວມມືໃນຄັ້ງນີ້ ຖືເປັນບາດກ້າວທີ່ສຳຄັນໃນການເຊື່ອມໂຍງລະຫວ່າງພາກທຸລະກິດຂະໜາດໃຫຍ່ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຖາບັນການສຶກສາຊັ້ນນຳດ້ານເຕັກນິກຈາກສາທາລະນະລັດປະຊາຊົນຈີນ ເພື່ອຮ່ວມກັນຂັບເຄື່ອນໂຄງການພັດທະນາບຸກຄະລາກອນ ແລະ ການແລກປ່ຽນການຝຶກອົບຮົມວິຊາຊີບ ໃຫ້ມີຄວາມເປັນມືອາຊີບທາງດ້ານວິຊາການ. ຮ່ວມລົງນາມໃນບົດບັນທຶກແມ່ນທ່ານນາງ ສະຫວັນພອນ ພົງສະຫວັນ ຄະນະກຳມະການຂາຫຸ້ນກຸ່ມບໍລິສັດພົງສະຫວັນ, ທ່ານ ໂດອີ ວິລະນາມ ຜູ້ອຳນວຍການສູນພັດທະນາສີມືແຮງງານນະຄອນຫຼວງວຽງຈັນ ແລະ ທ່ານ ມາເລີນ ຄິງ ອະທິການບໍດີມະຫາວິທະຍາໄລເຕັກນິກກວາງໂຈວ ສາທາລະນະລັດປະຊາຊົນຈີນ. ໃນບົດບັນທຶກການຮ່ວມມືໄດ້ເນັ້ນໃສ່ແຜນງານຫຼັກຄື ສົ່ງເສີມໂອກາດຝຶກງານ ແລະ ການຈ້າງງານໃຫ້ແກ່ນັກສຶກສາລາວທີ່ຮຽນຢູ່ມະຫາວິທະຍາໄລເຕັກນິກກວາງໂຈວ, ການຈັດຝຶກອົບຮົມ ແລະ ການພັດທະນາຄຸນນະພາບຂອງພະນັກງານ, ການພັດທະນາຫຼັກສູດທາງດ້ານເຕັກໂນໂລຊີການເງິນ ແລະ ເສດຖະກິດດິຈິຕອນ, ການສົ່ງເສີມການຮຽນຮູ້ທາງດ້ານການທະນາຄານ, ການປະກັນໄພ, ການຄຸ້ມຄອງຄວາມສ່ຽງ, ການວິເຄາະຂໍ້ມູນ, ການຄ້າສາກົນ ແລະ ການລົງທຶນ. ການນຳເອົາເຕັກໂນໂລຊີທັນສະໄໝໃໝ່ມາປະຍຸກໃຊ້ໃນວຽກງານທາງດ້ານການເງິນ, ການບໍລິຫານທຸລະກິດ, ການຈັດກິດຈະກຳທັດສະນະສຶກສາ ແລະ ການແລກປ່ຽນບົດຮຽນຢູ່ປະເທດຈີນ, ການຮ່ວມມືຄົ້ນຄວ້າດ້ານເສດຖະສາດ ແລະ ໂຄງການຮ່ວມມືພາຍໃຕ້ແນວຄິດ ໜຶ່ງແລວ ໜຶ່ງເສັ້ນທາງ. ສຳລັບການຮ່ວມມືໃນຄັ້ງນີ້, ມະຫາວິທະຍາໄລເຕັກນິກກວາງໂຈວ ຈະສະໜອງຜູ້ຊ່ຽວຊານໃນການສະໜັບສະໜູນການພັດທະນາຫຼັກສູດຕ່າງໆ ແລະ ກຸ່ມພົງສະຫວັນຈະສະໜອງພື້ນທີ່ຝຶກງານໃຫ້ແກ່ນັກສຶກສາ ເພື່ອນຳໄປສູ່ການປະຕິບັດງານຕົວຈິງ. ການລົງນາມໃນຄັ້ງນີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນໃນການສ້າງບຸກຄະລາກອນລຸ້ນໃໝ່, ສົ່ງເສີມນະວັດຕະກຳ ແລະ ສ້າງການເຕີບໂຕທາງເສດຖະກິດຢ່າງຍືນຍົງໃຫ້ແກ່ສອງປະເທດລາວ-ຈີນໃນອະນາຄົດ.